ກາບສະບາຍດີທຸກຄົນເນາະ, ມື້ນີ້ກະຊິມາຣີວິວແອັບມາໃໝ່ເນາະ, ເຊິ່ງເປັນແອັບ USDT ເນາະ. ແຕະເຂົ້າໄປເລີຍເນາະ. ໂຕນີ້ຈະເປັນການຝາກເງິນເນາະ, ຄວາມໝາຍຄືເຮົາຝາກ 100 ເນາະ, ເຮົາຊິໄດ້ຮັບ 500 USDT ເນາະ, ໂຕນີ້ເນາະ. ມັນຈະມີແບບວ່າຝາກ 8 ວັນ ແລ້ວກະແບບຄວາມໝາຍຄືຖ້າເຮົາຝາກດົນເນາະ, ກວ່າແບບຝາກ 2-3 ເດືອນບໍ ມັນກະໃຫ້ເປີເຊັນເຮົາສູງເນາະ, ໂຕນີ້ເນາະ. ແຕະຄອນເຟີມເລີຍເນາະ, ຄັນເຂົ້າໄປແນວນີ້. ໂຕນີ້ຈະເປັນຮູບແບບການຝາກເງິນເນາະ. ນີ້ ຄວາມໝາຍຄືແບບ ຖ້າເຮົາຝາກແບບວ່າ ຝາກນ້ອຍເນາະ ມັນກະຈະໃຫ້ເປີເຊັນໜ້ອຍເນາະ, ເຮົາຝາກຫຼາຍເປີເຊັນມັນກະຈະສູງຂຶ້ນເນາະ, ຄວາມໝາຍ. ເຊິ່ງແອັບໂຕນີ້ເປັນແອັບການຝາກເງິນ ແບບວ່າຝາກແລ້ວກະຖ້າຮັບ ແບບເປັນເປີເຊັນຂຶ້ນມາເລີຍເນາະ, ໂຕນີ້ເນາະ. ມັນຈະມີ TRX ແລ້ວກະ TRC20 ເນາະ, ໂຕນີ້. ເປັນແອັບແບບຄົນຕ່າງປະເທດເນາະ, ໂຕນີ້. ມີແຕ່ວ່າໃຜທີ່ສົນໃຈສາມາດສະໝັກລິງໃຕ້ຄລິບໄດ້ເນາະ, ໂຕນີ້ເນາະ. ມາຣີວິວເປັນຄ່າວໆເນາະ, ຄືໂຕນີ້ຈະເປັນໂຕຮູບກາຄົນນີ້ເນາະ, ເປັນບ່ອນອັນເຮົາຊວນເພື່ອນເນາະ, ເວລາເຮົາຢາກຊວນເພື່ອນເຂົ້າມາເນາະ, ເຮົາກໍກັອບປີ້ລິງໂຕນີ້ເນາະ, ສົ່ງໃຫ້ກັບເພື່ອນທີ່ເຂົາເຈົ້າຢາກຫຼິ້ນເນາະ, ແລ້ວໃຫ້ເຂົາສະໝັກມາ ເຂົາກໍເປັນລູກທີມເຮົາເນາະ. ຫຼັງຈາກເຂົາຝາກເງິນ ເຮົາກໍຊິໄດ້ກິນເປີເຊັນຈາກນຳເຂົາເຈົ້າເນາະ, ໂຕນີ້ເນາະ. ໂຕນີ້ມັນຈະມີຫຼຽນການຝາກ ມັນຈະມີຫຼຽນ USDT ເນາະ ແລ້ວກະ TRX ເນາະ ແລ້ວກະມີຫຼຽນຫຍັງແດ່ວະ BNB ວ່າຕິ. ການຝາກກະງ່າຍໆເນາະ, ມີແຕ່ວ່າເຂົ້າໄປແບບຕົງກະເປົາເນາະ, ແລ້ວເຮົາກະຢາກແບບເອົາໂຕໃດເນາະ, ແລ້ວເຮົາກະສາມາດຄລິກ ແລ້ວກະກັອບປີ້ສົ່ງໃຫ້ກັບເຂົາເຈົ້າທີ່ຈະເຕີມ ຫຼືວ່າເຮົາຈະເຕີມເອງກະໄດ້ເນາະ, ຖ້າເຮົາມີກະເປົາເນາະ. ຄືເຮົາຊວນເພື່ອນ ເຮົາກະແຕະບ່ອນນີ້ເນາະ, ກັອບປີ້ລິງໂຕນີ້ເນາະ, ກັອບປີ້ໂຕເທິງນີ້ເນາະ, ແລ້ວກະສົ່ງໃຫ້ເຂົາເຈົ້າຜູ້ທີ່ຢາກມາສະໝັກຫຼິ້ນນຳເນາະ. ກະມີແຕ່ສ່ຳນີ້ເນາະ, ແອັບໂຕນີ້ ມາຣີວິວເປັນຄ່າວໆ.